ສະບາຍດີນ້ອງໆທຸກຄົນທີ່ຮຽນອອນລາຍຢູ່ທາງບ້ານ. ພົບກັນມື້ນີ້ແມ່ນກົງກັບຕອນເຊົ້າວັນອັງຄານເນາະ, ວັນທີ 5 ເດືອນ 4 ປີ 2022. ມື້ນີ້ເຮົາຈະໄປຮຽນວິຊາຄະນິດສາດເນາະ ໃນຕອນເຊົ້າມື້ນີ້. ສຳລັບວິຊາຄະນິດສາດ ເຮົາຈະມາຕໍ່ບົດທີ 9 ອີກເນາະ, ບົດການຕັ້ງສາກ, ການຂະໜານ ແລະ ຮູບທີ່ແຈ. ເຊິ່ງເຮົາຈະມາຕໍ່ກັນຢູ່ໃນຂໍ້ທີ 4 ເນາະ. ມື້ວານນີ້ເຮົາຮຽນຂໍ້ທີ 3 ໄປແລ້ວເນາະ. ທວນຄືນໃນຂໍ້ທີ 3 ກໍຄືຮູບທີ່ແຈສາກເນາະ, ຖ້າເຮົາແຕ້ມຂ້າງທຸກຂ້າງ ສອງຂ້າງນັ້ນເທົ່າກັນ ມັນຈະກາຍເປັນຮູບດອກຈັນແມ່ນບໍ່? ເຊິ່ງຮູບດອກຈັນຈະມີລວງຍາວຂອງສີ່ຂ້າງເທົ່າກັນ ແລ້ວກໍມຸມທີ່ເຊິ່ງໜ້າກັນຂອງມັນກໍຈະເທົ່າກັນເນາະ. ຊັ້ນເຮົາໄປຕໍ່ຂໍ້ທີ 4. ຢູ່ໃນຂໍ້ທີ 4 ຈົ່ງແຕ້ມຮູບຮູບນີ້ເນາະ ໃສ່ປຶ້ມຂຽນ ແລ້ວກໍຄົ້ນຄວ້າເນາະ. ສະນັ້ນພວກຫຼານໃຫ້ແຕ້ມເນາະ, ພວກຫຼານມີຕາກາໂລແລ້ວແມ່ນບໍ່? ຢູ່ປຶ້ມພວກຫຼານແຕ່ລະຄົນມີຕາກາໂລເນາະ, ເມື່ອມີຕາກາໂລກໍນຳໃຊ້ຕາກາໂລນັ້ນແຕ້ມເລີຍເນາະ. ກໍຄືຮູບທີໜຶ່ງເນາະ ໃຫ້ຂີດລວງນອນນີ້ກໍຄື 3 ຕາກາໂລເນາະ, ນັບໄປເລີຍ 3 ຕາເນາະ, ແລ້ວຂີດລົງອີກ 3 ຕາເນາະ. ຈາກນັ້ນນະ ຂ້າງທີ່ຂີດລົງຝັ່ງນີ້ກໍໃຫ້ຂີດລົງ 3 ຕາຄືກັນເດີ, ຂີດລົງ 3 ຕາເຊັ່ນດຽວກັນ ແລ້ວກໍຂີດຈ້ອງໃສ່ກັນ ຈະກາຍເປັນຮູບຫຍັງເນາະ? ຂຽນຊື່ຮູບໃສ່ນີ້ ໃສ່ໃນວົງເລັບຫັ້ນ. ຮູບນີ້ຄືກັນເນາະ, ໃຫ້ຂີດໄປ 3 ຕາກາໂລ ແລ້ວຂີດລົງ 4 ບາດນີ້ນະ, ຂີດລົງ 4 ເນາະ. ຈາກນັ້ນກໍຂີດຕົວນີ້ກໍລົງ 4 ແລ້ວຂີດໃສ່ກັນຈະກາຍເປັນຮູບຫຍັງເນາະ? ຂຽນຊື່ໃສ່ພ້ອມ. ຮູບທີສາມເນາະ, ຈ້ຳຈາກເທິງເນາະ ຂີດລົງມາ, ນັບມາໂລດນີ້ ນັບຂວາມາ, ນັບມາທາງຊ້າຍ 3 ແລ້ວລົງ 2 ເນາະ, ຈ້ຳເມັດຢູ່ນີ້ເນາະ ແລ້ວຂີດເສັ້ນໃສ່. ຈາກນັ້ນນັບໄປເບື້ອງຂວາອີກ 3 ແລ້ວລົງ 2 ເນາະ, ຈ້ຳເມັດໄວ້ ແລ້ວຂີດໃສ່. ຈາກນັ້ນນັບຂຶ້ນເທິງ ນັບຂຶ້ນເທິງເນາະ 2 ເນາະ ແລ້ວກໍໄປຂວາອີກ 3 ຈ້ຳເມັດໄວ້ ແລ້ວກໍຂີດເສັ້ນໃສ່ກັນເນາະ ແລ້ວກໍຂີດໃສ່ກັນເນາະ, ຈະກາຍເປັນຮູບຫຍັງເນາະ? ຂຽນຊື່ໃສ່ນີ້. ແລະ ຮູບທີສີ່ເນາະ, ຂີດນີ້ໄປ 3 ຕາກາໂລ ແລ້ວລົງອີກ 3 ແລ້ວນັບກັບຄືນມາອີກ 2 ຈ້ຳເມັດໄດ້ແລ້ວຂີດລົງມາເນາະ, ແລ້ວກໍຂີດກັບມາເບື້ອງຊ້າຍອີກ 3 ເນາະ, ແລ້ວກໍຂີດຂ້າງຕົວນີ້ໃສ່ກັນເນາະ, ຈະກາຍເປັນຮູບຫຍັງ? ຂຽນໃສ່ນີ້ ຊື່ຂອງມັນ. ຮູບຕົວທີຫ້າ ຂີດໄປເບື້ອງຂວາ 2 ຕາກາໂລ ແລ້ວນັບໄປທາງໜ້າອີກຕາກາໂລໜຶ່ງ ແລ້ວຂີດລົງ ນັບລົງ 3 ຈ້ຳເມັດໄວ້ ແລ້ວກໍຂີດຂ້າງຂອງມັນໃສ່ກັນເນາະ, ແລ້ວຈາກນັ້ນຂີດທາງລຸ່ມເນາະ, ຂີດກັບຄືນມາທາງລຸ່ມນີ້ 5 ຕາກາໂລເນາະ. ເມື່ອຂີດແລ້ວກໍຄືເອົາເສັ້ນຂອງມັນໃສ່ກັນເລີຍເນາະ, ເສັ້ນຂອງມັນໃສ່ກັນເລີຍ ຈະກາຍເປັນຮູບຫຍັງ? ຂຽນໃສ່ນີ້ເນາະ. ເມື່ອຂຽນຊື່ຮູບໃສ່ໃນວົງເລັບແລ້ວ ຈາກນັ້ນຢູ່ແຕ່ລະສີ່ແຈເນາະ, ຢູ່ຮູບສີ່ແຈຂອງແຕ່ລະຮູບນັ້ນນະ ຈົ່ງເຊື່ອມຕໍ່ຈອມທີ່ເຊິ່ງໜ້າກັນດ້ວຍເສັ້ນຊື່ເນາະ. ເຮົາມາຂີດເຊື່ອມຈອມຂອງມັນດ້ວຍເສັ້ນຊື່ເນາະ, ຈອມນີ້ກັບຈອມນີ້ເນາະ ເຊິ່ງໜ້າກັນ ຂີດໃສ່, ຈອມນີ້ເຊິ່ງໜ້າກັນກໍຂີດໃສ່, ຈອມນີ້ເຊິ່ງໜ້າກັນກໍຂີດໃສ່, ຈອມນີ້ກັບຈອມນີ້ເຊິ່ງໜ້າກັນຂີດໃສ່ເນາະ, ຈອມນີ້ກັບຈອມນີ້ເຊິ່ງໜ້າກັນຂີດໃສ່, ແລະ ຈອມນີ້ກັບຈອມນີ້ເນາະ ເຊິ່ງໜ້າກັນຂີດໃສ່, ຈອມນີ້ກັບຈອມນີ້ເຊິ່ງໜ້າກັນຂີດໃສ່ກັນ, ຈອມນີ້ເນາະ ຂີດຕາມນີ້ແບບເຮັດເລີຍເດີເນາະ, ຂີດໃສ່ເລີຍນີ້ ຈອມນີ້ກັບຈອມນີ້. ເມື່ອຂີດແລ້ວເນາະ ເສັ້ນຊື່ ເພິ່ນບອກວ່າເສັ້ນຊື່ ເສັ້ນທີ່ເຊື່ອມຈອມເຊິ່ງໜ້າກັນນະ ຂອງຮູບສີ່ແຈນະ ເພິ່ນເອີ້ນວ່າເສັ້ນເນັ່ງຈອມ. ໝາຍຄວາມວ່າເສັ້ນທີ່ເຮົາຂີດຕົວນີ້ເນາະ ຂີດຕ່າງໆ ເອີ້ນວ່າເສັ້ນເນັ່ງຈອມເນາະ. ເຊິ່ງແຕ່ລະຮູບແມ່ນມີສອງເສັ້ນເນັ່ງຈອມເນາະ ທີ່ຂີດຕັດກັນ, ຈຸດທີ່ຕັດກັນຈະເປັນຈຸດເຄິ່ງກາງເນາະ ຮູບຕົວທີນີ້. ອັນນີ້ຈຸດຕັດກັນເນາະ. ນີ້ກໍຄືຈຸດຕັດກັນ. ວກຫຼານເອົາບັນທັດຂີດຊື່ໆເດີ ມັນຈຶ່ງງາມ. ຖ້າບໍ່ໃຊ້ບັນທັດມັນຈະບໍ່ງາມ. ຄຳຖາມທີສາມ ມັນຖາມວ່າ ໃນຮູບສີ່ແຈແຕ່ລະຮູບ ຈົ່ງຄົ້ນຄວ້າສິ່ງຕໍ່ໄປນີ້. ໜຶ່ງ ຄວາມຍາວຂອງສອງເສັ້ນເນັ່ງຈອມເທົ່າກັນຫຼືບໍ່? ຄວາມຍາວຂອງເສັ້ນເນັ່ງຈອມເທົ່າກັນຫຼືບໍ່? ພວກຫຼານວ່າເທົ່າກັນບໍ່? ກັບຄືນເບິ່ງດູ. ຄວາມຍາວຂອງເສັ້ນເນັ່ງຈອມໂຕນີ້ກັບໂຕນີ້ເທົ່າກັນບໍ່? ໂຕນີ້ເທົ່າກັນເນາະ. ໂຕນີ້ເດ ຂີດມານີ້ກັບຂີດມານີ້ເທົ່າກັນບໍ່? ເທົ່າກັນເນາະ ຮູບນີ້. ຮູບທີໜຶ່ງນັ້ນຮູບຫຍັງ ພວກຫຼານວ່າ? ຂຽນຊື່ໃສ່ແລ້ວເນາະ. ຄູຕອບໃຫ້ເລີຍຊະ ຈະຕຸລັດເນາະ ເພາະວ່າມີສີ່ຂ້າງເທົ່າກັນເນາະ. ຮູບທີສອງກໍຄືສີ່ແຈສາກ ແລະ ຮູບທີສາມກໍຄືຮູບດອກຈັນເນາະ ແລະ ຮູບທີສີ່ກໍຄືຮູບສີ່ແຈຂ້າງຂະໜານ. ແລະ ຮູບທີຫ້າກໍຄືຮູບຄາງໝູເນາະ. ຮູບຄາງໝູ. ໄປເບິ່ງເນາະ. ຮູບທີນີ້ ເສັ້ນເນັ່ງຈອມມັນເທົ່າກັນບໍ່? ເສັ້ນນີ້ປຶບ ກັບເສັ້ນນີ້ປຶບ. ເສັ້ນນີ້ຍາວກວ່າເນາະ ສະແດງວ່າບໍ່ເທົ່າກັນເນາະ. ໂຕນີ້ເສັ້ນເນັ່ງຈອມມັນບໍ່ເທົ່າກັນ ເສັ້ນນອນນີ້ຍາວກວ່າ. ໂຕນີ້ເດ ປຶບ ກັບໂຕນີ້ປຶບ. ອໍ ໂຕນີ້ຍາວກວ່າເນາະ ໂຕນີ້ກໍບໍ່ເທົ່າກັນ ເສັ້ນເນັ່ງຈອມບໍ່ເທົ່າກັນ. ໂຕນີ້ປຶບ ປຶບ ໄປພີ້ ຍາວເນາະ. ໂຕນີ້ປຶບ ໄປພີ້ ໂຕນີ້ກໍບໍ່ເທົ່າກັນເນາະ ເສັ້ນເນັ່ງຈອມຈະບໍ່ເທົ່າກັນ. ສະນັ້ນເສັ້ນເນັ່ງຈອມເທົ່າກັນຈະມີຕັ້ງແຕ່ຮູບຈະຕຸລັດ ແລະ ຮູບສີ່ແຈສາກເທົ່ານັ້ນເນາະ. ເຮົາກໍມາຕອບໃສ່ເລີຍເນາະ. ຄວາມຍາວຂອງເສັ້ນເນັ່ງຈອມເທົ່າກັນຫຼືບໍ່? ມີແຕ່ຮູບຈະຕຸລັດ ແລະ ສີ່ແຈສາກເນາະ ທີ່ເທົ່າກັນ. ມີແຕ່ຮູບຈະຕຸລັດ ແລະ ຮູບສີ່ແຈສາກເນາະ ທີ່ເທົ່າກັນ. ມາຕອບຄຳຖາມທີສອງ ຄວາມຍາວຈາກເມັດທີ່ສອງເສັ້ນເນັ່ງຈອມຕັດກັນໄປຫາສີ່ມຸມແມ່ນເທົ່າກັນຫຼືບໍ່? ຄວາມຍາວຈາກເມັດທີ່ຕັດກັນເນາະ ແມ່ນເທົ່າກັນຫຼືບໍ່? ຊັ້ນຄູຈະໄປເບິ່ງເປັນສີຂຽວເນາະ. ອັນນີ້ແມ່ນຈຸດຕັດກັນເນາະ ຈາກນີ້ໄປນີ້ປຶບ ໄປນີ້ເນາະ ເສັ້ນເນັ່ງຈອມໂຕນີ້ນະ ໄປນີ້ເນາະ ເທົ່າກັນເນາະ. ແລ້ວຈາກນີ້ໄປນີ້ ຈາກນີ້ໄປນີ້ຍັງເທົ່າກັນເນາະ ຮູບນີ້ມັນເທົ່າກັນເນາະ ເສັ້ນເນັ່ງຈອມຂອງມັນຕັດກັນແລ້ວຢູ່ຈຸດເຄິ່ງກາງເທົ່າກັນ. ຮູບນີ້ຕັດປຶບເຄິ່ງກາງ ຈາກນີ້ໄປນີ້ກັບຈາກນີ້ໄປນີ້ແມ່ນເທົ່າກັນ. ຈາກນີ້ເສັ້ນທີສອງເນາະ ຈາກນີ້ມານີ້ກັບຈາກນີ້ມານີ້ແມ່ນເທົ່າກັນເນາະ ສະແດງວ່າໂຕນີ້ກໍຄືເທົ່າກັນ. ຈາກຂອງຮູບນີ້ເນາະ ຈາກນີ້ໄປນີ້ ຈາກນີ້ໄປນີ້ຂອງເສັ້ນນີ້ແມ່ນເທົ່າກັນເນາະ ແບ່ງເຄິ່ງນະ ຈາກນີ້ໄປນີ້ກັບຈາກນີ້ໄປນີ້ກໍຄືເທົ່າກັນເນາະ. ຈຸດຕັດກັນຢູ່ນີ້ຂອງຮູບສີ່ແຈຂ້າງຂະໜານ ຈາກນີ້ໄປນີ້ ຈາກນີ້ໄປນີ້ແມ່ນເທົ່າກັນເນາະ ຂອງເສັ້ນທີ່ນີ້ ເສັ້ນທີ່ນອນກໍຄືຈາກນີ້ໄປນີ້ ແລະ ຈາກນີ້ໄປນີ້ແມ່ນຍັງເທົ່າກັນຢູ່ເນາະ. ສ່ວນຮູບຄາງໝູຕັດກັນຢູ່ນີ້ເນາະ ຈາກນີ້ມານີ້ເທົ່ານີ້ ບັດຈາກນີ້ມານີ້ປຶບ ອູ ບໍ່ເທົ່າກັນເສັ້ນນີ້ ເສັ້ນນີ້ເດ ຈາກນີ້ມານີ້ ຈາກນີ້ມານີ້ພັດຍາວກວ່າເນາະ ຊັ້ນບໍ່ເທົ່າກັນ ມີແຕ່ຮູບຄາງໝູນີ້ບໍ່ເທົ່າກັນເນາະ. ຊັ້ນເຮົາກໍຕອບໄດ້ເລີຍວ່າ ຂໍ້ທີສອງເນາະ ມີແຕ່ຮູບຄາງໝູເນາະ ທີ່ບໍ່ເທົ່າກັນ. ຽນຕອບໃສ່ປຶ້ມເລີຍເດີ. ຄຳຖາມທີສາມ ສອງເສັ້ນເນັ່ງຈອມຕັດກັນແບບຕັ້ງສາກຫຼືບໍ່? ສອງເສັ້ນເນັ່ງຈອມຕັດກັນແບບຕັ້ງສາກບໍ່? ມາເບິ່ງດູວ່າຕັ້ງສາກບໍ່? ປຶບ ໂອ້ ໂຕນີ້ເກີດເປັນມຸມສາກແທ້ເນາະ. ຮູບນີ້ເດ ຮູບນີ້ບໍ່ເປັນ. ຮູບນີ້ເດ ໂອ້ ຮູບນີ້ເປັນມຸມສາກແທ້ ເຫັນບໍ່? ເປັນ. ຮູບນີ້ແມ່ນບໍ່ເປັນເນາະ. ຮູບນີ້ເດ ບໍ່ເປັນມຸມສາກເນາະ. ຊັ້ນຮູບທີ່ເປັນມຸມສາກມີສອງຮູບ ກໍຄືຈັດຕຸລັດກັບຮູບດອກຈັນເທົ່ານັ້ນ. ຊັ້ນເຮົາມາຕອບນີ້ເລີຍເນາະ. ມີແຕ່ຮູບຈັດຕຸລັດ ແລະ ຮູບດອກຈັນ ທີ່ຕັດກັນ ທີ່ເມັດຕັດກັນເປັນມຸມສາກ ເກີດເປັນມຸມສາກເນາະ ຈຸດເມັດຕັດກັນ. ຖືວ່າຕອບແລ້ວໄປໝົດແລ້ວເນາະ. ຊັ້ນກະມີຕັ້ງແຕ່ພວກຫຼານກ່າຍໃສ່ປຶ້ມເລີຍເດີ ຕາມທີ່ຄູຕອບນີ້ເນາະ. ແລ້ວກະແຕ້ມຮູບນີ້ໃຫ້ແລ້ວ ແຕ້ມຮູບແລ້ວ ແລ້ວກະມາຈົດເອົາ ຈົດເອົາໝົດເລີຍເນາະ. ຢູ່ໃນໜ້ານີ້ໃຫ້ຈົດເອົາໝົດເລີຍ ແລ້ວກະຕອບຄຳຖາມພ້ອມ. ເມື່ອຕອບຄຳຖາມແລ້ວ ກະໄປຂໍ້ສີ່. ສຳລັບຂໍ້ສີ່ນີ້ ຈົ່ງສະຫຼຸບຄຸນລັກສະນະຈຸດພິເສດຂອງເສັ້ນເນັ່ງຈອມ ໂດຍໃຊ້ຕາຕະລາງ ໂດຍໝາຍເຄື່ອງໝາຍຕິກນີ້ເນາະ ໝາຍຕິກຖືກໃສ່ຈຸດພິເສດຂອງມັນຈາກຄຳຖາມທີໜຶ່ງຫາທີສາມ ຫຼືວ່າຄຸນລັກສະນະທີໜຶ່ງຫາທີສາມ. ສຳລັບເບື້ອງຂວານີ້ຈະເປັນຊື່ຂອງຮູບສີ່ແຈເນາະ ທາງລຸ່ມກໍເປັນຄຸນລັກສະນະຂອງເສັ້ນເນັ່ງຈອມມັນ. ຊັ້ນຂໍ້ໜຶ່ງ ລັກສະນະຂອງມັນ ສອງເສັ້ນເນັ່ງຈອມທີ່ເທົ່າກັນແມ່ນຮູບຫຍັງ? ເຮົາມາເບິ່ງໂຕນີ້ທີ່ເຮົາຕອບໄປເມື່ອກີ້ ສອງເສັ້ນເນັ່ງຈອມທີ່ເທົ່າກັນກໍຄືມີແຕ່ຮູບຈັດຕຸລັດກັບຮູບສີ່ແຈສາກເນາະ. ຂໍ້ສອງ ສອງເສັ້ນເນັ່ງຈອມທີ່ຕັດກັນຢູ່ເມັດເຄິ່ງກາງຂອງພວກມັນ ແມ່ນຮູບໃດທີ່ຕັດກັນແລ້ວຢູ່ເປັນເມັດເຄິ່ງກາງ? ຮູບຈັດຕຸລັດແມ່ນເນາະ ຕັດກັນຢູ່ເມັດເຄິ່ງກາງ. ສີ່ແຈສາກກະແມ່ນ ດອກຈັນກະແມ່ນ ສີ່ແຈຄູ່ຂະໜານກະແມ່ນ ແຕ່ຮູບຫາງໝູແມ່ນຈະບໍ່ຕັດກັນຢູ່ເຄິ່ງກາງເນາະ. ສອງເສັ້ນເນັ່ງຈອມຕັ້ງສາກກັນ. ໂອ້ ສອງເສັ້ນເນັ່ງຈອມຕັ້ງສາກກັນມີສອງຮູບເນາະ ຄືຮູບຈັດຕຸລັດ ແລະ ຮູບດອກຈັນນະ ຕິກໃສ່ເລີຍ. ພວກຫຼານຕິກແລ້ວບໍ່? ຕິກແລ້ວ ແລ້ວກະແຕ້ມເນາະ ໃຫ້ຕິກໃສ່ປຶ້ມພິມແລ້ວ ແລ້ວກະໄປຈົດກ່າຍໃສ່ປຶ້ມຂຽນເດີ. ຂໍ້ສີ່ນີ້ແຕ້ມພ້ອມເນາະ ແຕ້ມເລີຍ. ສຳລັບບົດຮຽນກໍຖືວ່າໝົດເທົ່ານັ້ນ ມີແຕ່ໄປຕິກແລ້ວ ຈາກນັ້ນກໍຄືກ່າຍໃສ່ປຶ້ມຂຽນແລ້ວ ກໍຄືມາຕອບບົດຝຶກຫັດຂໍ້ທີສາມນີ້ເລີຍ. ຈົດຄຳຖາມຂໍ້ທີສາມບົດຝຶກຫັດນີ້ໃສ່ປຶ້ມເລີຍເດີ. ເມື່ອຈົດແລ້ວເນາະ ເພິ່ນວ່າໃຊ້ຄຸນລັກສະນະຂອງເສັ້ນເນັ່ງຈອມ ແລ້ວແຕ້ມຮູບສີ່ແຈຕໍ່ໄປນີ້ໃສ່ປຶ້ມຂຽນ. ໜຶ່ງ ຮູບດອກຈັນທີ່ມີຄວາມຍາວຂອງເສັ້ນເນັ່ງຈອມແມ່ນ 6 ຊັງຕີກັບ 4 ຊັງຕີເນາະ ໝາຍຄວາມວ່າຄວາມຍາວໂຕນີ້ມັນໃຫ້ 6 ຊັງຕີເນາະ ໃຫ້ຍາວກ່ອນໝູ່ເນາະ ໃຫ້ຍາວໃຫ້ 6 ຊັງຕີ. ເອົາບັນທັດແທກໄປດີໆວ່າມີ 6 ຊັງຕີແທ້ບໍ່? ແລ້ວກະເສັ້ນເນັ່ງຈອມໂຕນີ້ໃຫ້ຍາວ 4 ຊັງຕີເນາະ. ໃຫ້ຈຸດຕັດກັນໃຫ້ມັນສຳຄັນເດີ ຈຸດຕັດກັນນີ້ໃຫ້ມີເຄິ່ງກາງພໍດີ. ເຄິ່ງກາງ ເຂົ້າໃຈຄຳວ່າເຄິ່ງກາງເນາະ ຫຼືວ່າກາງເຄິ່ງຫັ້ນແຫຼະ. ມັນຈຸດຕັດກັນໃຫ້ຢູ່ກາງເຄິ່ງພໍດີ. ນັ້ນໝາຍຄວາມວ່າເຄິ່ງໜຶ່ງຂອງສີ່ກໍຕ້ອງແມ່ນສອງແມ່ນບໍ່? ເຄິ່ງໜຶ່ງຂອງຫົກກໍຕ້ອງແມ່ນສາມເນາະ. ແລ້ວກໍຂີດເສັ້ນນີ້ໃສ່ກັນໃຫ້ກາຍເປັນຮູບດອກຈັນທີ່ເພິ່ນກຳນົດໃຫ້ເນາະ. ເອົາບັນທັດຂີດງາມໆມາເດີ. ເປັນຮູບດອກຈັນແລ້ວເຫັນບໍ່? ຂໍ້ສອງ ໃຫ້ແຕ້ມຮູບຈັດຕຸລັດ ຫຼືວ່າສ້າງຮູບຈັດຕຸລັດທີ່ມີເສັ້ນເນັ່ງຈອມແມ່ນ 5 ຊັງຕີແມັດເທົ່າກັນ. ຮູບທີ່ມີ 5 ຊັງຕີແມັດ ກໍຄືພວກຫຼານຕ້ອງຂີດເສັ້ນເນັ່ງຈອມເນາະ ໃຫ້ມັນໄດ້ 5 ຊັງຕີ. ເອົາບັນທັດແທກດີໆ ແລ້ວໝາຍຈຸດເຄິ່ງກາງຂອງມັນວ່າແມ່ນເທົ່າໃດ. 5 ເຄິ່ງໜຶ່ງຂອງ 5 ແມ່ນຫຍັງ? ໄປຫານເບິ່ງ ຫານສອງແລ້ວຈະຮູ້ເນາະ. ເມື່ອໄດ້ແລ້ວກໍຄືແຕ້ມອີກຮູບໜຶ່ງເນາະ ໃຫ້ມັນສຳຄັນ ໂຕນີ້ໃຫ້ເປັນຕັ້ງສາກກັນເດີ. ຄັນບໍ່ຕັ້ງສາກກັນ ມັນຈະບໍ່ເປັນຮູບຈັດຕຸລັດເດີເນາະ. ເມື່ອໄດ້ແລ້ວກໍຂີດເສັ້ນຫັ້ນໃສ່ກັນ ຂີດຂ້າງຫັ້ນໃສ່ກັນ ຈະເປັນ ປັນຮູບຈັດຕຸລັດມາ ຫຼືພວກຫຼານຈະແຕ້ມເສັ້ນນີ້ ແລ້ວໝາຍໃຫ້ມັນໃຫ້ຫ້າ ແລ້ວກະຂີດເສັ້ນ ເອົາລົງນອນນີ້ກໍແບບນີ້ກໍໄດ້ເນາະ ແລ້ວກະຂີດໃສ່ກັນເນາະ ຂີດໃສ່ກັນ ກໍເປັນຮູບຈັດຕຸລັດຄືກັນເນາະ. ໄປແຕ້ມມາເນາະ ຊິເຮັດຈັ່ງໃດກໍໄດ້ ຊິນອນແນວໃດ ຕັ້ງແນວໃດກໍໄດ້ ຂໍແຕ່ໃຫ້ຂ້າງສີ່ຂ້າງນີ້ໃຫ້ມັນເທົ່າກັນ ຈຶ່ງເປັນຮູບຈັດຕຸລັດໄດ້ເດີ. ສຳຄັນໂຕນີ້ໃຫ້ເປັນມຸມສາກ ແລ້ວກະຈຸດຕັດກັນໃຫ້ຢູ່ເຄິ່ງກາງພໍດີ ຫຼືເຄິ່ງກາງຂອງເສັ້ນໜຶ່ງຈອມເນາະ. ເມື່ອເສັ້ນໜຶ່ງຈອມ 5 ເຄິ່ງໜຶ່ງກໍຕ້ອງແມ່ນ 2.5 ຄັນແມ່ນ 8 ກໍຕ້ອງແມ່ນ 4 ແມ່ນບໍ່ລະ? ຄັນແມ່ນ 10 ກໍຕ້ອງເຄິ່ງໜຶ່ງແມ່ນ 5 ເນາະ ໝາຍໄວ້ ແລ້ວກະໂຕນີ້ໃຫ້ມັນຕັ້ງສາກກັນເນາະ ໃຫ້ກາຍເປັນມຸມສາກກັນ ຂີດມາເນາະ ໃຫ້ໄປສ້າງມາໃຫ້ຖືກເດີ. ອັນນີ້ມອບເປັນວຽກບ້ານ ສ້າງແລ້ວຖ່າຍຮູບສົ່ງໃຫ້ຄູເບິ່ງເນາະ. ສຳລັບບົດຮຽນມື້ນີ້ກໍຄືຈະໝົດເທົ່ານີ້ ໃຫ້ໄປສ້າງຮູບໃຫ້ເປັນຕາມຮູບເສັ້ນໜຶ່ງຈອມທີ່ເພິ່ນໃຫ້ມາເນາະ. ເສັ້ນໜຶ່ງຈອມເພິ່ນກຳນົດໃຫ້ມາເນາະ ກໍຄືຈັດຕຸລັດແມ່ນ 5 ຊັງຕີເດີ ແລະ ຮູບດອກຈັນແມ່ນ 6 ຊັງຕີກັບ 4 ຊັງຕີເນາະ ສອງເສັ້ນເສັ້ນໜຶ່ງຈອມ ແຕ້ມມາງາມໆ ເອົາບັນທັດຂີດ ເອົາສໍແຕ້ມ ແລ້ວຖ່າຍຮູບສົ່ງໃຫ້ຄູເບິ່ງ. ສຳລັບບົດຮຽນມື້ນີ້ແມ່ນຖືວ່າໝົດເທົ່ານີ້ເນາະ ໄວ້ເຈີກັນໃນຊົ່ວໂມງຕໍ່ໄປ. ສຳລັບມື້